ພິທີປະກາດບ້ານໂພນຕ້ອງ ຈອມມະນີ ເປັນບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຂອງເມືອງຈັນທະບູລີ ນະຄອນຫຼວງວຽງຈັນ. ພິທີໄດ້ຈັດຂຶ້ນທີ່ວັດບ້ານດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານນາງ ສຸດສະດາ ສີຫາວົງ ຮອງປະທານຄະນະກຳມະການປົກຄອງເມືອງຈັນທະບູລີ, ທ່ານນາງ ດາວອນ ເສດຖາວັນໄຊ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຈັນທະບູລີ, ທ່ານ ລັດສະໝີ ມູນລະສິງ ເລຂາພັກບ້ານໃນບ້ານໂພນຕ້ອງ ຈອມມະນີ, ມີບັນດາຄະນະພັກຄະນະນຳເມືອງ ພ້ອມດ້ວຍຄະນະອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີ ຜູ້ເຂົ້າຮ່ວມກໍໄດ້ຮັບຟັງບົດສະຫຼຸບຕີລາຄາໃນການສ້າງຄອບຄົວ ແລະ ບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຂອງບ້ານໂພນຕ້ອງ ຈອມມະນີ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໃນນີ້ໂດຍປະຕິບັດຕາມຂໍ້ຕົກລົງສະບັບເລກທີ 2196/ຮສສ ລົງວັນທີ 20 ມິຖຸນາ 2016 ຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ວ່າດ້ວຍການສ້າງບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ ພາຍໃຕ້ການຊີ້ນຳຂອງຄະນະປະຈຳພັກເມືອງ, ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ຄະນະຮັບຜິດຊອບ ແລະ ຄະນະພັກອົງການປົກຄອງບ້ານ ທີ່ຍາມໃດກໍໄດ້ເອົາໃຈໃສ່ໃນການນຳພາພໍ່ແມ່ປະຊາຊົນ ຈັດຕັ້ງປະຕິບັດແຜນພັດທະນາການສ້າງບ້ານເປັນບ້ານພັດທະນາແຮງງານ ແລະ ສະຫວັດດີການສັງຄົມ ເລີ່ມແຕ່ຕົ້ນປີ 2025 ຕາມສາມບາດກ້າວ ແລະ ສາມາດປະກາດບ້ານໂພນຕ້ອງ ຈອມມະນີ ເປັນບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຂອງເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂອກາດນີ້ໃນພິທີກໍໄດ້ມີການມອບໃບຢັ້ງຢືນຄອບຄົວພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຈຳນວນ 831 ຄອບຄົວ ແລະ ບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຈຳນວນໜຶ່ງບ້ານ ຄື ບ້ານໂພນຕ້ອງ ຈອມມະນີ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຈາກນັ້ນກໍໄດ້ມີການຕັດແຖບຜ້າພ້ອມທັງຫຼັນຄ້ອງເກົ້າບາດ ແລະ ເປີດປ້າຍບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຢ່າງເປັນທາງການ.